ບາຍດີເດີ. ສະບາຍດີ. ອ້າຍລົບກວນບໍ່? ອ້າຍລົບກວນນ້ອງບໍ່? ບໍ່ມີຫຍັງຫຼາຍ ອ້າຍພຽງໂທມາບອກນ້ອງວ່າ ມື້ນີ້ອ້າຍບໍ່ໄດ້ເມືອນອນບ້ານ ຫຼືວ່ານອນເຮືອນ ນອນຢູ່ບ້ານພັກກັບອ້າຍຕຽງ ເພາະວ່າມື້ອື່ນບ່າວຕຽງເພິ່ນຊິອອກເມືອແຕ່ເຊົ້າເລີຍ ເພາະວ່າມີວຽກດ່ວນຢູ່ສະຫວັນນະເຂດ ກໍຄືພໍ່ຂອງບ່າວຈັນເສຍ ແລ້ວກໍຢາກເມືອສົ່ງສະການ ຢ້ານບໍ່ທັນສົ່ງສະການ ກໍເລີຍໄດ້ນອນນຳເພິ່ນຢູ່ນີ້. ບໍ່ແມ່ນນອນຫ້ອງດຽວເດ້ ນອນຫ້ອງຕ່າງ ແຕ່ວ່າຢາກສົ່ງເພິ່ນຂຶ້ນລົດມື້ອື່ນເຊົ້ານະ. ໄດ້ຍິນບໍ່? ໂດຍ. ແລ້ວດຽວເປັນຈັ່ງໃດ ແລ້ວກະມື້ອື່ນເຈີກັນເດີ. ໄດ້ຍິນບໍ່? ເອົ້າ ຄ້າງ. ອັນນີ້ເວົ້າຕົງໆເລີຍ ບ່າວຕູນກັບບ່າວເຈັບຖ່າຍຄລິບຕອນນັ້ນນີ້ ໃຜໆກໍເຍາະເຍີ້ຍ ໃຜໆກໍຫຼັບຕາຊັງ ເຂົາວ່າເຮົາເປັນບ້າສອງຄົນນີ້ ອີ່ຫຼີ. ແມ່ນ. ດຽວນີ້ນີ້ ໃຜໆກໍຄວັກເອີ້ນມາຖ່າຍ ໄປຖ່າຍ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ມາເປີດພາບຕອນດຶກພີ່ນ້ອງເນາະ. ກະມື້ນີ້ບ່າວຕູນນອນຢູ່ເມືອງທ່າແຕງພີ່ນ້ອງເອີຍ ນອນຢູ່ບ້ານພັກ ເພາະວ່າບໍ່ໄດ້ເມືອບ້ານ ເພາະວ່າມາສົ່ງບ່າວຕຽງເພິ່ນກັບບ້ານພີ່ນ້ອງເອີຍ. ບ່າວຕຽງເພິ່ນດ່ວນກະທັນຫັນ ກັບບ້ານພຸ້ນແຫຼະ ເມືອສະຫວັນນະເຂດ ເພາະວ່າພໍ່ຂອງບ່າວຈັນ ຫຼືວ່າພໍ່ຂອງທີມງານຂອງບ່າວຕຽງ ຫຼືວ່າທີມງານຂອງລາວກາງພີ່ນ້ອງເອີຍ ທີມງານຂອງສາຍບຸນລາວກາງເສຍ ກໍຄືພໍ່ຂອງບ່າວຈັນພີ່ນ້ອງ. ກ່ອນອື່ນໝົດກໍຕ້ອງຂໍສະແດງຄວາມເສຍໃຈມາຍັງບ່າວຈັນ ແລ້ວກະຄອບຄົວທີ່ສູນເສຍໃນຄັ້ງນີ້. ບ່າວຕູນເອງກໍເຂົ້າໃຈໃນການສູນເສຍ ກໍຄືສູນເສຍ ໂດຍສະເພາະວ່າເຮົາສູນເສຍຄົນທີ່ຂຶ້ນຊື່ວ່າພໍ່ພີ່ນ້ອງເອີຍ. ບ່າວຕູນເຂົ້າໃຈ ສຳລັບບ່າວຕູນເອງກໍເຄີຍສູນເສຍໃນລັກສະນະແບບນີ້ມາຊ່ວງໃນປີ 2016 ພີ່ນ້ອງເອີຍ ພຸ້ນແຫຼະ ເກືອບໆ 10 ປີພຸ້ນແຫຼະພີ່ນ້ອງເອີຍ. ບ່າວຕູນສູນເສຍທັງພໍ່ ເປັນຜູ້ທີ່ເສົາຫຼັກຄອບຄົວ. ສຳລັບພໍ່ບ່າວຕູນເອງກໍເພິ່ນອາຍຸຢາກຫຼາຍແດ່ ແລ້ວກໍຢາກເຖົ້າແດ່ ແລ້ວກໍມີພະຍາດສ່ວນໂຕ. ກໍຢາກຈະເລົ່າຍ້ອນໜ້ອຍໜຶ່ງພີ່ນ້ອງເອີຍ ເລົ່າຍ້ອນໜ້ອຍໜຶ່ງ. ພໍ່ຂອງບ່າວຕູນເອງກໍເປັນປອດ ເປັນປອດແຫ້ງພີ່ນ້ອງເອີຍ ແຕ່ວ່າເພິ່ນບໍ່ໄດ້ສູບຢາ ບໍ່ໄດ້ກິນເຫຼົ້າກິນເບຍ ບໍ່ໄດ້ກິນ. ກໍຈາກການທີ່ຄົນທີ່ເຫັນນັ້ນນະ ເລົ່າວ່າເພິ່ນເຮັດວຽກໜັກ. ແມ່ນ ບ່າວຕູນນີ້ມີນາຫຼາຍເດ້ ແຕ່ກີ້ສະໄໝຢູ່ບ້ານເກົ່າພຸ້ນລະ ມີນາຫຼາຍ ກະເພິ່ນຖາງໂດຍມືຕົວເອງ ແລ້ວກະຂຸດນາໂດຍຕົວເອງຫັ້ນນະ ຈົນແບບ ຈົນໂຊ ຈົນປ່ວຍພີ່ນ້ອງເອີຍ. ແລ້ວກະກາເຟ ກະສວນກາເຟ ດິນກາເຟນີ້ ເກືອບວ່າເປັນຄອບຄົວໜຶ່ງລະ ທີ່ວ່າຢາກມີແດ່ເດ້ ຕອນຢູ່ບ້ານເກົ່າ. ບັດມານີ້ແຫຼະ ເຮົານຳເຂົາບໍ່ທັນພີ່ນ້ອງເອີຍ. ກໍປະມານນີ້ພີ່ນ້ອງເອີຍ. ໄດ້ກໍຂໍສະແດງຄວາມເສຍໃຈມາຍັງບ່າວຈັນພີ່ນ້ອງເອີຍ ບ່າວຈັນ ທີມງານລາວກາງ. ເອົ້າ ບ່າວເຈັບ ສະບາຍດີເດີ ບ່າວເຈັບເດີ. ພຸ້ນ ນອນນຳກັນກັບບ່າວເຈັບພີ່ນ້ອງເອີຍ. ໂອ້ ຍັງ ສະບາຍດີເດີ ຍັງແຕ່ງໂຕຫຼໍ່ຢູ່ເນາະ. ເອົ້າ ບໍ່ທັນໄດ້ປົດເກີບເດ້ຫັ້ນນະ. ຍັງ ສັກໂທລະສັບ ຄືເກົ່າພີ່ນ້ອງເອີຍ ນອນນຳກັນກັບບ່າວເຈັບ ຕຽງດຽວ. ມື້ນີ້ແປກໆເດີ ຕຽງດຽວ ມື້ນີ້ແປກໆເດ້. ເພາະວ່າຕຽງຄູ່ໝົດພີ່ນ້ອງເອີຍ ກໍໄດ້ເອົາຕຽງດຽວມານອນຢູ່ບ້ານພັກນັ້ນແຫຼະ. ເພາະວ່າບ່າວຕຽງມື້ອື່ນເພິ່ນຊິອອກເມືອແຕ່ເຊົ້າ ບາງເທື່ອວ່າຊິໄດ້ສົ່ງທາງເພິ່ນຂຶ້ນລົດມື້ອື່ນ. ຖ້າເພິ່ນປຸກຈະໄດ້ຍິນ ຖ້າເພິ່ນບໍ່ປຸກຄືລຸກດ້ວຍຕົວເອງ ຄັນລຸກຕົວເອງບໍ່ທັນກໍຄືເພິ່ນເມືອປະເລີຍ. ແຕ່ກໍບໍ່ວ່າກັນພີ່ນ້ອງ ເຂົ້າໃຈເພິ່ນ ເພິ່ນມີວຽກຫຼາຍພີ່ນ້ອງເອີຍ. ແລ້ວກະໃນເມື່ອບ່າວຕູນມານອນນີ້ ນອນຄ້າງຄືນ ສິ່ງທີ່ຂາດບໍ່ໄດ້ກໍຄື ໂທຂອບນ້ອງບອງ ພີ່ນ້ອງເອີຍ ຕ້ອງໄດ້ໂທຂອບນ້ອງເພິ່ນ ຖ້າບໍ່ໂທຂອບນ້ອງເພິ່ນ ນ້ອງເພິ່ນຊິຄຶດໜັກເລີຍວ່າໄປໃສ ຄືມິດແທ້ ບໍ່ເຫັນໂທມາ. ໂອເຄ ພີ່ນ້ອງເອີຍ ດຽວຊິໂທຫານ້ອງເພິ່ນກ່ອນ. ໂອ້ຍ ເອົ້າ ຂໍໂທດຂໍອະໄພ. ໂອເຄ ພີ່ນ້ອງ ດຽວຊິໂທຫານ້ອງເພິ່ນ. ໂອເຄ ຕັ້ງຫັ້ນລະ. ບໍ່ຮູ້ວ່ານ້ອງເພິ່ນນອນຫຼືຍັງ ແຕ່ສ່ຳນີ້ນ້ອງເພິ່ນບໍ່ນອນດອກ ໜາວ ຮູ້ສຶກວ່າໜາວ ແລ້ວກະເຈັບຄໍ ຕິດຢູ່. ເຮີ້ຍ ນັ່ງບໍ່ສູ້. ໂອເຄ ຮັບສາຍຢູ່. ຮາໂຫຼ ສະບາຍດີ ສະວີດາຍ ສະບາຍດີເບິດສູ່ຄູ່ສູ່ຄົນເດີ. ຮາໂຫຼ ນອນແລ້ວບໍ່? ຍັງ ຍັງ. ເປີດໄຟແດ່. ຄັນລົມ. ຖ່າຍຄລິບຢູ່ເດີ ຖ່າຍຄລິບຢູ່ເດີ. ຢ່າລະ ຢ່າລະ ຢ່າລະ. ລຸກແດ່ ຈັກໜ້ອຍໜຶ່ງແດ່ ມີວຽກຊິລົມນຳໜ້ອຍໜຶ່ງ. ໂອ້ຍ ເປີດໄຟເດີ. ລຸກແລ້ວບໍ່ນະ? ຍັງ ໜາວ. ໜາວຊະບໍ່? ໂອ້ຍ ສ່ຳນີ້ກໍວ່າໜາວເນາະ. ນອນແລ້ວ. ກະຫາກໍມາຮອດນີ້. ເປີດໄຟແດ່ຈັກໜ້ອຍ ແລ້ວກະ ເພາະວ່າອ້າຍຖ່າຍຄລິບຢູ່ເດີຕອນນີ້ນະ. ນ້ອງເພິ່ນນອນແລ້ວພີ່ນ້ອງເອີຍ ແຕ່ວ່າໂທລົບກວນນ້ອງເພິ່ນນອນ. ສະບາຍດີເດີ ບ່າວເຈັບເດີ. ໂອ້ຍ ສະບາຍດີ. ຕ້ອງແບບນີ້ເດ້ ບ່າວເຈັບ ແບບນີ້ຕະຫຼອດເລີຍ. ຄັນເຮົາຄ້າງຢູ່ໃສ ໂທບອກນ້ອງເພິ່ນ ບໍ່ຊັ້ນແລ້ວກະມີເລື່ອງ. ນີ້ ເປີດໄຟແລ້ວພີ່ນ້ອງນີ້. ໃສບໍ່ເຫັນນະ? ເອົາ ທັກທາຍສະບາຍດີກ້ອງເດີ. ໂຢ ກຳລັງອ້າປາກຢູ່. ທັກທາຍ ທັກທາຍສະບາຍດີກ້ອງເດີ. ໄປໃສນະ? ສະບາຍດີກ້ອງ. ໂດຍ ສະບາຍດີເດີ. ສະບາຍດີ. ອ້າຍລົບກວນບໍ່? ຮະ ອ້າຍລົບກວນນ້ອງບໍ່? ບໍ່ມີຫຍັງຫຼາຍ ອ້າຍພຽງໂທມາບອກນ້ອງວ່າ ມື້ນີ້ອ້າຍບໍ່ໄດ້ເມືອນອນບ້ານ ຫຼືວ່ານອນເຮືອນ ນອນຢູ່ບ້ານພັກກັບອ້າຍຕຽງ ເພາະວ່າມື້ອື່ນບ່າວຕຽງເພິ່ນຊິອອກເມືອແຕ່ເຊົ້າເລີຍ ເພາະວ່າມີວຽກດ່ວນຢູ່ສະຫວັນນະເຂດ ກໍຄືພໍ່ຂອງບ່າວຈັນເສຍ ແລ້ວກໍຢາກເມືອສົ່ງສະການ ຢ້ານບໍ່ທັນສົ່ງສະການ ກໍເລີຍໄດ້ນອນນຳເພິ່ນຢູ່ນີ້. ບໍ່ແມ່ນນອນຫ້ອງດຽວເດ້ ນອນຫ້ອງຕ່າງ ແຕ່ວ່າຢາກສົ່ງເພິ່ນຂຶ້ນລົດມື້ອື່ນເຊົ້ານະ. ໄດ້ຍິນບໍ່? ໂດຍ. ດຽວເປັນຈັ່ງໃດແລ້ວກະມື້ອື່ນເຈີກັນເດີ. ໄດ້ຍິນບໍ່? ເອົ້າ ຄ້າງ ມັນປິ່ນວິວໆ ໄດ້ລະ ຍິນບໍ່? ມື້ອື່ນເຈີກັນເດີ. ໂດຍ. ແບບໂທກໍບໍ່ຢາກໃຫ້ເປັນຫ່ວງຫັ້ນນະ ກໍນອນກັບເບົາເຈັບນີ້ ເຫັນເບົາເຈັບບໍ່ນີ້? ສະບາຍດີເດີ. ທັກທາຍສະບາຍດີເດີ ເບົາເຈັບຖ່າຍຄລິບຢູ່ເດີ. ບໍ່ມີສັນຍານພີ່ນ້ອງ ບໍ່ຄ່ອຍມີສັນຍານປານໃດ. ໂທ້ ນີ້. ເຫັນບໍ່? ອີຫຍັງ? ບໍ່ໄດ້ຍິນ. ເວົ້າອີຫຍັງ? ນີ້ໆໆ ເອົາເຕັມຈໍເລີຍພີ່ນ້ອງເອີຍ ນີ້ໆໆ. ໂອເຄ ແນວນັ້ນແຫຼະເດີນ້ອງ ມີແຕ່ນອນພັກຜ່ອນເດີ ດຽວມື້ອື່ນເຈີກັນ. ຍິນບໍ່? ໂດຍ. ກິນຫຍັງບໍ່? ມື້ອື່ນຊິຊື້ໄປຝາກ. ບໍ່? ໂອ້ໂຫ. ໂອເຄ ໜ້າຈະແມ່ນເຂົ້າປຸ້ນນັ້ນແຫຼະ ເຈົ້າມັກກິນເຂົ້າປຸ້ນ. ດຽວມື້ອື່ນນີ້ຊື້ໄປຝາກເດີ. ໂດຍ. ໂອເຄ ເອົາ ແນວນັ້ນແຫຼະ ຫາຫຼັບຫານອນ ອ້າຍກໍຊິອາບນ້ຳນອນຄືກັນ ເມື່ອຍໝົດມື້ ໄປເບິດມື້ແລ້ວມື້ນີ້. ໂອເຄ ບາຍເດີ ບາຍ ບາຍ. ເອົາ ບາຍ FC ແດ່. ບໍ່ເຫັນ. ບໍ່ເຫັນຊະບໍ? ນີ້ເດ້ ພຸ້ນ ພຸ້ນ ພຸ້ນ. ບາຍ. ບາຍ ຝັນດີ Good night. ໂອເຄ ພີ່ນ້ອງເອີຍ ກະໂທຫານ້ອງເພິ່ນ ຢ້ານນ້ອງເພິ່ນຊິເປັນຫ່ວງ ພີ່ນ້ອງເອີຍ. ໂທ້ ເອົາ ບາດນີ້ເນາະ. ມື້ນີ້ກະພໍດີໄປນຳບ່າວຕຽງເພິ່ນ ໄປຫານ້ອງນ້ອຍ ແລ້ວກະນ້ອງສຸລັດ ແລ້ວກະມີນ້ອງໃໝ່ ພີ່ນ້ອງ ສອງຄົນ ສາມຄົນ. ພໍດີບ່າວຕຽງເພິ່ນເມືອປາກຊ່ອງ ເພິ່ນມີວຽກກັບບ່າວເມກ ເພິ່ນເມືອປາກຊ່ອງກະທັນຫັນ. ມີແຕ່ບ່າວໂກ ບ່າວຕູນ ບ່າວເຈັບ ຍັງຢູ່ບ້ານຈະກຳຫັ້ນ ບ້ານພໍ່ແມ່ບ່າວນົງ ຫຼືວ່າບ້ານສາວນິດ. ແລ້ວກະໄດ້ໄປກິນເຂົ້າຢູ່ເຮືອນສາວນິດ. ໂອ້ ປະທັບໃຈຫຼາຍພີ່ນ້ອງເອີຍ ສາວນິດຕ້ອນຮັບເປັນຢ່າງດີພີ່ນ້ອງ. ແລ້ວກະສາວນິດກັບສາວໜູນາ ແລ້ວກະຜົວຂອງສາວນິດ ເພິ່ນຕ້ອນຮັບເຮົາເປັນກັນເອງເລີຍ. ໂອ້ ບ່າວຕູນຮູ້ສຶກວ່າ ໂອ້ ແບບເຮົາກໍເກງອົກເກງໃຈ ເພິ່ນແບບ ເພິ່ນແຕ່ງພາເຂົ້າພານ້ຳໃຫ້ກິນ ທາງທີມງານເຮົາກໍຄືບ່າວຕູນ ບ່າວໂກ ບ່າວເຈັບ. ບ່າວຕຽງເພິ່ນເມືອປາກຊ່ອງກໍເລີຍບໍ່ທັນ ບ່າວຕຽງເພິ່ນມາປຸບ ທີມງານເຮົາກິນເຂົ້າລຽບຮ້ອຍແລ້ວ. ເລີຍບ່າວຕຽງກັບນ້ອງເມກ ບ່າວເມກຫັ້ນໄປກິນຢູ່ທ່າແຕງ ມາແຕ່ຫັ້ນລະມາກິນທ່າແຕງ. ສ່ວນຫຼາຍເຮັດຫຍັງ? ເນາະ ກໍພີ່ນ້ອງເອີຍ ໂອເຄ ກະບໍ່ໄດ້ມີຫຍັງ ມື້ນີ້ບໍ່ໄດ້ຊິມາເວົ້າຫຍັງຫຼາຍພີ່ນ້ອງເອີຍ. ກະພໍດີໄດ້ຢູ່ນຳກັນກັບບ່າວເຈັບ ກະວ່າຊິລົມນຳບ່າວເຈັບຈັກໜ້ອຍໜຶ່ງພີ່ນ້ອງເອີຍ. ເອົາ ບ່າວເຈັບມານັ່ງນີ້ແດ່. ໂອເຄ ພີ່ນ້ອງເອີຍ ເມື່ອກີ້ນີ້ກະບ່າວເຈັບນັ່ງຢູ່ພຸ້ນ ກໍເລີຍເອີ້ນມານັ່ງນີ້ ທັກທາຍສະບາຍດີເບິດສອງເລີຍເດີ. ບໍ່ມີຫຍັງຫຼາຍພີ່ນ້ອງ ກະຊິມາເວົ້າມາຫຼິ້ນມາມ່ວນມາຫົວນີ້ແຫຼະພີ່ນ້ອງເອີຍ. ກະເວົ້າຕາມ ເອີ້ນວ່າ ຕາມທີ່ເຫັນຄອມເມັນນີ້ແຫຼະເນາະ ທີ່ມີແບບວ່າຄອມເມັນບໍ່ເຂົ້າໃຈແດ່. ແລ້ວກໍມີຄອມເມັນທີ່ເຂົ້າໃຈແດ່ ໂດຍສະເພາະບ່າວເຈັບ. ອັນນີ້ແມ່ນບໍ່ຕູນເຂົ້າຂ້າງພີ່ນ້ອງເອີຍ ແຕ່ວ່າຕາມທີ່ເຮົາເຄີຍໄປນຳກັນ ເຮົາກໍຮູ້ວ່າອີ່ຫຍັງເປັນອີ່ຫຍັງຫັ້ນນະ. ກໍຄືຫຼັກໆກໍຄືບ່າວເຈັບກັບນ້ອງເດີມ ສ່ວນຫຼາຍຫຼັກໆເນາະ. ແຕ່ວ່າບ່າວຕຽງເພິ່ນກໍໄດ້ຊີ້ແຈງແລ້ວນຳຄລິບຂອງບ່າວຕຽງເພິ່ນໃນມື້ນັ້ນແມ່ນບໍ່? ໃຊ່. ມື້ເຮົາໄປມື້ນັ້ນຫັ້ນ ເພິ່ນກໍຊີ້ແຈງແລ້ວ ແຕ່ FC ກໍຍັງວ່າ ທີ່ບ່າວຕູນອ່ານເມັ້ນເດ້ FC ກໍຍັງປະມານເວົ້າວ່າ ທີ່ເຫັນນ້ອງເດີມເຮີນຮ້າງແບບນີ້ ທີ່ເຫັນນ້ອງເດີມໂສກເສົ້າແບບນີ້ ແລ້ວກໍທໍ້ຖອຍຍ້ອນບ່າວເຈັບເຮີນຮ້າງ ເພິ່ນວ່າ. ກໍຕາມບ່າວຕູນເບິ່ງກໍມັນບໍ່ແມ່ນພີ່ນ້ອງເອີຍ ມັນອາດຈະມີເລື່ອງສ່ວນໂຕຂອງນ້ອງເອງ ແຕ່ວ່າໂຕນີ້ທີມງານເຮົາກໍບໍ່ຢາກ ເອີ້ນວ່າບໍ່ໄດ້ກ້າວກ່າຍເລື່ອງສ່ວນໂຕຂອງນ້ອງເພິ່ນ. ບໍ່ໄດ້ກ້າວກ່າຍວ່ານ້ອງເປັນອີ່ຫຍັງ ແຕ່ວ່າກໍຖາມຢູ່ນ້ອງເປັນອີ່ຫຍັງ ແຕ່ກໍບໍ່ໄດ້ລົງເລິກຫຼາຍນະ ແຕ່ນ້ອງກໍປະຕິເສດວ່າບໍ່ໄດ້ມີຫຍັງ ເພິ່ນວ່າບໍ່ໄດ້ມີຫຍັງ ມີຫຍັງຫັ້ນນະ ເຮົາກໍບໍ່ຮູ້ຊິຖາມນ້ອງເພິ່ນ. ຄືຢ່າງຕົວຢ່າງຕອນໄປເສຍຫຍ້າກາເຟບ່າວເມກເນາະ ບ່າວເຈັບກັບບ່າວຕູນກໍໃຫ້ນ້ອງເພິ່ນຖ່າຍຄລິບ ພະຍາຍາມໃຫ້ນ້ອງເພິ່ນຖ່າຍຄລິບ ວ່າຖ່າຍຊະນ້ອງເອີຍ ບໍ່ ບໍ່ຖ່າຍ ບໍ່ຖ່າຍ. ກໍເລີຍຖາມວ່າເປັນອີ່ຫຍັງ ເປັນບໍ່ສະບາຍບໍ່ ເພິ່ນວ່າເປັນຫວັດ. ຄັນເປັນຫວັດນີ້ອາການບໍ່ໄດ້ເປັນແບບນີ້ເນາະ ເປັນຫວັດຫັ້ນນະ ແຕ່ວ່ານ້ອງເພິ່ນກໍແບບຄ້າຍໆອາດຈະແຮງນະ ຄຳເວົ້າບ່າວຕູນອາດຈະແຮງໜ້ອຍໜຶ່ງ ກໍຄືຕາມບ່າວຕູນສັງເກດ ຕາມເຄີຍເບິ່ງໜັງເນາະ ຄືຄົນເປັນມະເຮັງໄລຍະສຸດທ້າຍ ແບບລາວຄຶດຫຼາຍລັກສະນະຫັ້ນນະ ແນວນັ້ນມັນເປັນ ມັນຕ້ອງເປັນແນວນັ້ນຫັ້ນນະ. ບໍ່ຮູ້ບ່າວເຈັບຄຶດແນວໃດ ລອງເວົ້າກັບຄອມເມັນແບບນີ້ ບ່າວເຈັບມີຄຳເວົ້າແນວໃດ ມີຢາກຈະເວົ້າແນວໃດ ທີ່ເຫັນ FC ຄອມເມັນຫຼາຍວ່າ ຊິວ່າງ່າຍໆກໍຍ້ອນບ່າວເຈັບຫັ້ນນະ ນ້ອງເດີມຈຶ່ງເປັນແບບນັ້ນ. ບ່າວເຈັບມີຫຍັງຢາກເວົ້າບໍ່? ກໍຖາມວ່າມີຫຍັງຢາກເວົ້າ ກໍບໍ່ມີຫຍັງ ບໍ່ມີຫຍັງເວົ້າຫັ້ນນະ ເພາະວ່າຖ້າເຮົາເວົ້າໄປຫຼາຍ ກໍສ່ຳເຮົາແກ້ໂຕແມ່ນບໍ່? ທີ່ຈິງແຫຼະ ຢາກໃຫ້ຄົນທີ່ຢູ່ນຳເຮົາອອກມາເວົ້າແບບນັ້ນ ຄືບ່າວຕູນ ຫຼືວ່າທີມງານຜູ້ໃດຮູ້ຈັກເຮົານະ ໄປນຳກັນນະ ຢາກໃຫ້ເວົ້າ ຖ້າເຮົາເວົ້າຮູ້ສຶກວ່າເຮົາຊິເຂົ້າຂ້າງຕົວເອງນະ ປະມານນັ້ນ. ກໍຖາມວ່າຍ້ອນບ່າວເຈັບບໍ່ທີ່ເປັນຕົ້ນເຫດແບບນີ້? ຕາມບ່າວເຈັບໄດ້ຮູ້ ແລ້ວກໍສັງເກດເບິ່ງ ມັນບໍ່ກ່ຽວເລີຍ ເພາະວ່າທຳອິດທີ່ເຮົາຮູ້ຈັກນ້ອງເດີມມາ ນ້ອງເດີມເປັນຄົນລ່າເລີງທຳອິດເລີຍເດ້ ບໍ່ທັນຖ່າຍຄລິບ ເອີ້ນມາກວກເລີຍ ແບບເປັນຄົນບໍ່ໄດ້ຄິດຫຍັງຫຼາຍ ຄົນກາຄົນໜຶ່ງນະ ແບບ ອ້າຍ ມາຖ່າຍນ້ອງແດ່ ເພິ່ນມາຂໍດ້ວຍຕົວເອງເດ້ ຈື່ຢູ່ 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 ຕອນເຮົາຖ່າຍ ອ້າຍຕຽງຖ່າຍອ້າຍນ້ອຍເນາະ ອ້າຍນ້ອຍ ແຕ່ວ່າເຮົາຢູ່ທາງຫຼັງ ເຮົາຢູ່ທາງຫຼັງ ແຕ່ວ່າລາວໄປຫາເລີຍ ລາວໄປຫາ ອ້າຍ ມາຖ່າຍນ້ອງແດ່ ອ້າວ ເຈົ້າແມ່ນໃຜ? ເຮົາຖາມແບບນັ້ນນະ ແບບເຮົາຄິດວ່າ ໂອ້ ໃຈເນາະ ພວກນີ້ແບບ ເຮົາອັນນັ້ນ ພໍດີເພິ່ນກໍວ່າ ກໍນ້ອງເອງນີ້ເດ້ ຄອງເຮືອນ ໂອ້ ເຮົາກໍວ່າ ຄົນທີ່ເຮົາຖາມຫາ ຫຼາຍມື້ກັບບ່າວຕູນໄປຕະຫຼອດ ແມ່ນ ກໍວ່າ ໂອ້ ແຕ່ວ່າດີແຫຼະ ນ້ອງແບບວ່າກ້າສະແດງຄວາມກ້າຫານ ມາຫາໂດຍຕົງ ແບບຢາກໃຫ້ຖ່າຍນະ ດີ ແຕ່ຖ້ານ້ອງບໍ່ມາຫາມື້ນັ້ນ ເຮົາກໍໄປຫານ້ອງຢູ່ດີ ຄືເກົ່າ ໄປຫາຄືເກົ່າ ເພາະວ່າເຮົາຕັ້ງໃຈແຫຼະ ຖ້າເຮົາມາຫາອ້າຍນ້ອຍ ພໍ່ອ້າຍນ້ອຍ ເຮົາຕ້ອງມາຫານ້ອງເດີມ ແມ່ນ ເພາະວ່າໃນຊ່ວງນັ້ນເຮົາຕັ້ງເປົ້າແລ້ວວ່າບ້ານອາລິງ ໃນບ້ານນ້ອງເດີມຫັ້ນນະ ມີສອງຫຼັງຄາເຮືອນທີ່ເຮົາຕັ້ງໃຈຢາກພາບ່າວຕຽງໄປຫານະ ກໍຄືເຮືອນອ້າຍນ້ອຍກັບເຮືອນນ້ອງເດີມ ຕັ້ງໃຈ ແມ່ນ ຕັ້ງເປົ້າຕອນນັ້ນຫັ້ນນະ ແລ້ວກະບ້ານນ້ອງຊິມ ອັນນີ້ເວົ້າຕົງໆເລີຍ ບ່າວຕູນກັບບ່າວເຈັບຖ່າຍຄລິບຕອນນັ້ນນີ້ ໃຜໆກໍເຍາະເຍີ້ຍ ໃຜໆກໍຫຼັບຕາຊັງ ເຂົາວ່າເຮົາເປັນບ້າສອງຄົນນີ້ ອີ່ຫຼີ ແມ່ນ ດຽວນີ້ນີ້ໃຜໆກໍຄວັກເອີ້ນມາຖ່າຍ ໄປຖ່າຍ ອີ່ຫຼີ ຈົນເຮົາເບິ່ງຄອບຄົວເຮົາກໍບໍ່ຢາກຖ່າຍຫັ້ນນະ ເພາະວ່າ ແມ່ນ ຈະມີແດ່ ເຮົາກໍບໍ່ຢາກຖ່າຍ ປະມານນັ້ນ ພໍດີເຮົາຮູ້ຈັກເນີມ ພໍດີອ້າຍຕຽງ ເຮົາກໍໄປບອກອ້າຍຕຽງບັດນີ້ ແມ່ນ ນ້ອງຄົນນັ້ນມາແລ້ວເດີ ຄົນທີ່ເຮົາວ່າຢາກຖ່າຍນຳເຮືອນຫຼັງນີ້ ບ່າວຕຽງວ່າຈັດໄປ ພໍດີຕຽງຖ່າຍເນາະ ຕຽງຖ່າຍ ນ້ອງເພິ່ນກຳລັງກິນເຂົ້າພໍດີ ນ້ອງເດີມເນາະ ປະເທດໃນຕຽງລະ ນ້ຳຕາໄຫຼເລີຍ ບໍ່ຮູ້ວ່າເປັນຍ້ອນຫຍັງ ເຮົາບໍ່ຮູ້ເລີຍ ໃນວິນາທີນັ້ນນ້ອງເພິ່ນຄິດຫຍັງພີ່ນ້ອງ ແຕ່ວ່າເຮົາຮູ້ ແຕ່ຕາມຄວາມຮູ້ສຶກຂອງເຮົາໃນ ນະຕອນນັ້ນ ເຮົາຄິດວ່ານ້ອງເພິ່ນດີໃຈທີ່ທີມງານເຮົາມາຖ່າຍຫັ້ນນະ ເພິ່ນດີໃຈ ແມ່ນ ກໍເລີຍ ນ້ຳຕາລາວກໍໄຫຼ ໂສກເສົ້າເລີຍໃນມື້ນັ້ນນະ. ແຕ່ທີມງານເຮົານີ້ພະຍາຍາມບອກບໍ່ໃຫ້ໂສກເສົ້າຫຼາຍ ເພາະວ່າເຮົາມາແລ້ວນະ. ແມ່ນ ເຮົາພ້ອມທີ່ຈະມາເຕີມເຕັມໃຫ້ນ້ອງເພິ່ນ. ຫຼັງຈາກນັ້ນນ້ອງເພິ່ນກໍມີແນວກິນແນວໃຊ້ແລ້ວ. ທີມງານເຮົາມາ ມີນ້ຳມີນວມແລ້ວນະ ມີນ້ຳມີນວມ. ບໍ່ເຊື່ອເຂົ້າໄປເບິ່ງໃນຄລິບຂອງ ບໍ່ຕ້ອງເບິ່ງຄລິບທີມງານກໍໄດ້ ຄລິບຂອງເອື້ອຍຄົນໜຶ່ງຄົນໄທ ແລ້ວລົງຄລິບຊັອດ ເຮົາຄິດ ນ້ອງເດີມຄືງາມຂຶ້ນ ເຮົາຮູ້ສຶກແບບນັ້ນນະ ຄືງາມຂຶ້ນນະ. ແມ່ນບໍ່? ພໍດີ ນະຕອນນັ້ນ FC ເພິ່ນກະແຊວ ມີ ໃນຄລິບເບົາຕຽງ ແປັບໆ ໂຕເບົາເຈັບເວົ້າ ດຽວຊິເປີດໃຫ້ເບິ່ງພີ່ນ້ອງເອີຍ. ມີຄລິບນ້ອງເດີມຕອນມີນ້ຳມີນວມເລີຍວ່າຊັ້ນຊະ ຊິໃຫ້ເບິ່ງພີ່ນ້ອງເອີຍ ຊິໃຫ້ເບິ່ງເດີ. ມີນຳເບົາຕູນ ມີ ເບົາຕູນຖ່າຍຄລິບຊັອດນ້ອງເພິ່ນ ມີນ້ຳມີນວມອີ່ຫຼີ. ປິດເດີ ປິດສຽງເດີ. ມາບໍ່ ໂຕນີ້ ອັນນີ້ບໍ່ ອັນນີ້ຫຼັງລະ. ນີ້ ກະມີນ້ຳມີນວມ ນີ້ບ່ອນນີ້ ນີ້ໂຕນີ້ ມີນ້ຳມີນວມອີ່ຫຼີນ້ອງເພິ່ນນີ້. ບ່ອນນີ້ແຫຼະຊ່ວງທີ່ນ້ອງເພິ່ນລ່າເລີງແບບໄດ້ເຮືອນໄດ້ຊານແຫຼະ ບ່ອນນີ້ນະພີ່ນ້ອງເອີຍ ນີ້ນະ ລ່າເລີງອີ່ຫຼີບ່ອນນີ້ນະ ລ່າເລີງອີ່ຫຼີ. ມີຢູ່ ພໍດີ FC ເຂົາກໍວ່າເໝາະສົມເນາະກັບເບົາເຈັບ ຄ້າຍໆປະມານນັ້ນນະ. ເຮົາກໍພໍດີໄອ້ຕຽງລາວກໍອັນນັ້ນ ຄລິບໜຶ່ງ ເຮົາບໍ່ໄດ້ວ່າຫຍັງກັບໄອ້ຕຽງ ເຮົາບໍ່ໄດ້ວ່າເລີຍ. ພໍດີວ່າຄລິບສອງ ເຮົາເວົ້າແບບນີ້ ນ້ຳຕາຊຶມເລີຍມື້ນັ້ນ ເຮົາວ່າໄອ້ຕຽງຫັ້ນນະ ເພາະວ່າເຮົາຮູ້ນ້ອງເດີມເປັນແບບໃດນະ ເຮົາຮູ້ແລ້ວນະຕອນນັ້ນ ວ່າເປັນແນວໃດ ມີແຟນແລ້ວບໍ່ນະ ແຕ່ວ່າເບົາເຈັບກໍບໍ່ຊີ້ແຈງ. ເຮົາກໍເວົ້າວ່າ ບໍ່ເຮັດແບບນັ້ນ ຢ້ານ FC ເຂົາເວົ້ານະ FC ນອກກ້ອງ FC ໃນກ້ອງປະມານ ໄອ້ຕຽງວ່າກໍເຮົາເວົ້າຄວາມຈິງຕາມ FC ເວົ້າ ໄອ້ຕຽງວ່າເຮົາມາເລົ່າຊື່ໆນະ ກໍເລີຍ ນັ້ນແຫຼະ ທີ່ໄປທີ່ມາຂອງແບບເບົາເຈັບກັບນ້ອງເດີມ. ພໍດີເວລາຖ່າຍຄລິບເທື່ອໃດ ນ້ອງເດີມເປັນຄົນຢອກເຮົາຕະຫຼອດ ເຮົາບໍ່ຢອກ ເພາະວ່າເຮົາຮູ້ແຫຼະ ເຂົ້າໃຈບໍ່? ເຂົ້າໃຈ ເຂົ້າໃຈ. ເຮົາຮູ້ວ່າມີແຟນຫຼືບໍ່ ເຮົາຮູ້ແລ້ວນະຕອນນັ້ນ. ຖາມວ່າເບົາເຈັບມີບໍ່? ເບົາເຈັບບໍ່ມີ. ແຕ່ວ່າຖາມວ່າລົມໃສ່ກໍລົມ ເຫັນກໍລົມ ຢາກລົມເດ້ນະ ເຮົາໃນນາມວ່າເຮົາໂສດນະ. ພໍດີນ້ອງເພິ່ນກໍເວົ້ານະ ຄລິບໃດກໍແລ້ວແຕ່ ພໍດີວິວມັນກໍດີຂຶ້ນ FC ມັກກໍດີຂຶ້ນ ໃຜກໍຖ່າຍດີ ເບົາຕູນຖ່າຍດີ ແຕ່ວ່າມາເບົາເຈັບຖ່າຍ ນ້ອງເດີມບໍ່ຍອມເວົ້າເລີຍ. ເອົ້າ ຄືບໍ່ເວົ້າ ແບບຮັກອີ່ຫຍັງຫັ້ນນະ ຄືຄລິບຄົນອື່ນຄືວ່າເວົ້າ. ເປັນນຳຍ້ອນຫຍັງບໍ່ຮູ້ ຍ້ອນເຂີນ ຍ້ອນອາຍບໍ່ ຫຼືວ່າຍ້ອນບໍ່ຢາກເວົ້າ ອັນນີ້ກໍບໍ່ຮູ້. ເຮົາກໍຈົນຄໍເລີຍ ເວົ້າເລີຍກະເທີນ ນ້ອງເວົ້າແບບນັ້ນ ຄລິບຄົນອື່ນເດ້. ຄລິບເຮົາທີ່ຈິງຖາມຢາກໄດ້ວິວກໍຢາກໄດ້ ແຕ່ວ່າໃນນະຕອນນັ້ນສອງຄົນນີ້ເຂົ້າໃຈ ພໍດີເຮົາຮູ້ຈັກນ້ອງເດີມຫຼາຍຂຶ້ນ ຫຼາຍຂຶ້ນ ຫຼາຍຂຶ້ນ ເຮົາກໍຕົວຢ່າງຫຼັງກ້ອງ ຊິວ່າແນວໃດ ແຕ່ກ່ອນນີ້ນະ ເຮົາບອກເລີຍເນາະ. ບອກເລີຍ ບອກເລີຍ ນ້ອງເດີມມີແຟນ ບໍ່ຮູ້ຈັກຫຼາຍ ແຕ່ວ່າ FC ກໍເສຍນະ ນ້ອງເພິ່ນມີແຟນແລ້ວຊ່ວງນັ້ນ ກໍບໍ່ແມ່ນກັບຄົນເກົ່າເດ້ ຄົນທີ່ລາວອົກຫັກບໍ່ແມ່ນ ຄົນໃໝ່ນະ ບໍ່ຮູ້ວ່າເປັນໃຜ. ເຮົາກໍຖາມ ໂອ້ ຄຸຍຕະຫຼອດເນາະ ນ້ອງເດີມເພິ່ນກໍວ່າ ກໍຄຸຍແລ້ວນຳແຟນ ບໍ່ຄຸຍນຳແຟນຊິຄຸຍນຳໃຜ. ອັນນີ້ບັດນ້ອງເພິ່ນໄດ້ເຮືອນແລ້ວບໍ່? ຮູ້ວ່ານ້ອງມີແຟນ? ຍັງ ຍັງ ຍັງບໍ່? ຍັງ. ແຕ່ວ່າເຮົາກໍບໍ່ປາກນັ້ນນະ ຕອນນັ້ນເຮົາກໍ ກັບຜູ້ເກົ່າບໍ່? ກັບ ຄົນເກົ່າ ຄົນນີ້ ຄົນເກົ່ານະ. ພໍດີເຮົາກໍບໍ່ເປັນຫຍັງ ເຮົາຮູ້ສຸດກໍຄືແບບຊັດເຈນທີ່ສຸດກໍຄືຢູ່ກັບເບົາຕູນກັບກິ. ອໍ ຕອນນັ້ນຊັດເຈນເລີຍ. ຕອນນັ້ນຕອນເຮົາຢູ່ນຳກັນບໍ່? ເອີ ຫຼັງກ້ອງ ແຕ່ຂ້ອຍບໍ່ຂໍເວົ້າຕອນນັ້ນ. ຄັນເຈົ້າຢາກເລົ່າກໍເລົ່າ. ໂອເຄ ເພາະວ່າເບົາຕູນກໍຮູ້ຄືກັນຕອນນັ້ນນະ. ຄື ບໍ່ ຂໍແຕ່ຢ່າບອກແບບເປັນໃຜນະ. ໂອເຄ ຄືຈັ່ງຊີ້ ແມ່ນຄວາມຈິງ ຫຼືລາວຕົວະ ຫຼືນ້ອງເດີມຕົວະ ບໍ່ຮູ້ເດີໂຕນີ້ເດີ. ແມ່ນ. ຄວາມເປັນຈິງເຮົາຍັງບໍ່ທັນໄດ້ຢືນຢັນວ່າແມ່ນແທ້ຫຼືຈິງເດີ. ແມ່ນ. ແຕ່ວ່າເບົາຕູນຂໍເວົ້າໃນສ່ວນທີ່ເຮົາໄດ້ຍິນ ເຮົາໄດ້ຮູ້ ເຮົາໄດ້ຮູ້ແລະເຮົາໄດ້ຍິນນະ ວ່າແມ່ນຄວາມຈິງຫຼືບໍ່ນີ້ ເຮົາບໍ່ຢືນຢັນ. ເຮົາຢູ່ຕອນນັ້ນລະ ຢູ່ເຮືອນຄົວແມ່ນບໍ່? ແມ່ນ ຫຼັງຈາກຖ່າຍງານຮຽບຮ້ອຍແລ້ວເນາະ ເຮົາກໍ ຂຶ້ນໄປນັ່ງ ໄປນັ່ງຢູ່ເຮືອນຄົວນ້ອງເດີມ ຄ້າຍໆ ຊ່ວງເຮັດເຮືອນ ຄືຄ້າຍຄືບ່າວເຈັບສູບຢາໜ້ອຍໜຶ່ງ ນັ້ນນະ ສູບຢາ ແລ້ວກໍ ໜ້ອຍໜຶ່ງ ເປັນຄົນທີ່ຖາມ ມັນແມ່ນບ່າວຕູນກັບບ່າວເຈັບ ເຮົາກໍນັ່ງ ບ່າວຕູນກໍນັ່ງຕັດຄລິບຫັ້ນແຫຼະ ຕັດຄລິບ ມີຜູ້ໜຶ່ງຄືບ່າວກິ ພີ່ນ້ອງເອີຍ ນ້ອງຊາຍຂອງບ່າວຝົນ ເພິ່ນລະກໍຄົນແບບຢາກຮູ້ຢາກເຫັນຫັ້ນນະ ກໍເລີຍຖາມ ປະມານຖາມວ່າ ນ້ອງມີແຟນແລ້ວບໍ່ ຫຼືຫຍັງ? ນ້ອງເດີມກໍອຶມໆ ອຳໆ ລະຢ້ານແບບຊິບອກວ່າມີກໍບໍ່ກ້າ ຊິວ່າບໍ່ມີກໍບໍ່ກ້າອີກເນາະ ແຕ່ວ່າກໍຈຳເປັນ ນ້ອງເພິ່ນກໍເລີຍວ່າ ກໍເລີຍບອກວ່າ ໂດຍ ມີແລ້ວ ເພິ່ນວ່າ ມີຄົນຄຸຍແລ້ວ ແຕ່ວ່າຕອນນັ້ນບ່າວຕູນກໍຖາມວ່າຮູ້ສຶກແນວໃດ? ດ້ວຍຄວາມວ່າເຮົາຮູ້ສຶກວ່ານ້ອງບໍ່ມີຫັ້ນນະ ນ້ອງບໍ່ມີແຟນຫັ້ນນະ ຈົນຄິດຕົກໃຈວ່າ ມີແລ້ວບໍ່? ແຕ່ກໍບໍ່ໄດ້ຖາມຕໍ່ວ່າແມ່ນຜູ້ໃດ ແມ່ນໃຜ ບໍ່ໄດ້ຖາມຕໍ່ ບໍ່ໄດ້ຖາມນ້ອງຕໍ່ຫັ້ນນະ ດ້ວຍຄວາມວ່າເຮົາກໍອີ່ຕົນວ່ານ້ອງເພິ່ນ ເພິ່ນກໍບໍ່ຢາກບອກໃຫ້ເຮົາຮູ້ ປະມານນັ້ນຫັ້ນນະ. ສ່ຳນັ້ນທີ່ບ່າວຕູນຮູ້ສຳລັບນ້ອງເດີມ. ແມ່ນໆ ທີ່ຈິງອະ ນ້ອງເພິ່ນເວົ້າເອງວ່າມີແຟນ. ແມ່ນ ນ້ອງເພິ່ນເວົ້າເອງ ຕົວະຫຼືບໍ່? ແມ່ນ ຫັ້ນນະ ຫຼືວ່າມີຈຸດປະສົງອື່ນ ຕົວຢ່າງວ່າມັນມີສອງປະເດັນເດ້ ຫຼືວ່າມັນມີປະເດັນເດ້ ຕົວຢ່າງວ່ານ້ອງເພິ່ນຕອບວ່າມີແຟນແລ້ວ ສົມມຸດວ່ານ້ອງເພິ່ນບໍ່ມີເນາະ ນ້ອງເພິ່ນບໍ່ມີ ແລະ ນ້ອງຕອບວ່າມີ ນັ້ນສະແດງວ່າ ບໍ່ມັກ ນ້ອງຫັ້ນບໍ່ມັກບ່າວເຈັບ ກໍເລີຍຕອບວ່າມີແຟນແລ້ວ ແນວນັ້ນເດ້ ອັນນີ້ຄືຫຼັງໄມ ພີ່ນ້ອງເອີຍ. ແຕ່ວ່າໃນກ້ອງນີ້ມັກບ່າວເຈັບ. ໃນກ້ອງນີ້ນ້ອງເພິ່ນວ່າບໍ່ມີແຟນ ແລ້ວກໍມັກບ່າວເຈັບ. ບໍ່ເຊື່ອນີ້ FC ເຂົ້າໄປເບິ່ງເລີຍ ບ່າວເຈັບຊິບໍ່ໄດ້ບອກຮັກນ້ອງເລີຍ ແຕ່ທຳອິດ. ແລ້ວກໍບ່າວຕູນສັງເກດອອກໄດ້ວ່າບ່າວເຈັບຮູ້ສຶກແນວໃດກັບນ້ອງເດີມ ໃນຊ່ວງໃດ ກໍຄືຊ່ວງທີ່ວ່າຫັ້ນແຫຼະ ຄືຊ່ວງນ້ອງເດີມລ່າເລີງຫັ້ນນະ. ຖາມວ່າບ່າວເຈັບມັກບໍ່? ບໍ່ຮູ້ ແຕ່ວ່າຖາມມີໃຈບໍ່ ຈັກໜ້ອຍໜຶ່ງ ມີ ຍອມຮັບວ່າມີ ອາດຈະຫຼາຍຫຼືໜ້ອຍ ອັນນີ້ບໍ່ຮູ້ ແຕ່ໜ້າຈະມີຢູ່ຫັ້ນ ມີຫຼືບໍ່ມີ? ໜ້ອຍໜຶ່ງ ເພາະວ່າເຮົາຄິດວ່າຕ້ອງງາມຂຶ້ນນັ້ນນະ ຕ້ອງງາມຂຶ້ນ ແມ່ນໆ. ເວົ້າເລື່ອງງາມ ອັນນີ້ກໍອີກເລື່ອງໜຶ່ງ ແຕ່ວ່າແບບ ຕຶງນະ ແບບແມ່ນ ແລ້ວກໍການທັກທາຍກັບການເວົ້າຈາກັບເຮົາອີ່ຫຍັງກໍ ໂຄດມ່ວນ ຄັກ ແບບວ່າເຫັນເຮົາ ເຫັນທີມງານເຮົາໄປຫາ ຄືແບບບໍ່ຖ້າເຮົາໄປຫານະ ຄືແລ່ນມາຫາເລີຍ ແບບ ໂອ້ ຄັກໆໆ ແບບນີ້ຄັກໆ ຕ້ອງການທີມງານເຮົາ ປະມານນັ້ນ. ແມ່ນ ປະມານນັ້ນ ແຕ່ນ້ອງເພິ່ນກໍ ຄັນຖາມປັດຈຸບັນນີ້ເປັນຈັ່ງໃດ ກໍທີມງານເຮົາ ຄືສຳລັບບ່າວຕູນເອງກໍເຂົ້າໃຈນ້ອງເພິ່ນ ບາງເທື່ອນ້ອງເພິ່ນເມື່ອຍກັບວຽກກັບງານແດ່ ແນວນີ້ນະ ເມື່ອຍກັບວຽກກັບງານທີ່ແບບເສຍຫຍອກເສຍຫຍ້າບໍ່ ບາງເທື່ອຈັ່ງຊີ້ ເວົ້າເລື່ອງການຖ່າຍຄລິບ ນ້ອງເພິ່ນອາດຈະ ກໍຄືນ້ອງເພິ່ນຊີ້ແຈງຫັ້ນແຫຼະ ບາງເທື່ອກໍບໍ່ມີເວລາ ບາງເທື່ອກໍບໍ່ມີເງິນຕື່ມເນັດ ບາງເທື່ອບໍ່ມີສັນຍານຊິລົງຄລິບ ປະມານນັ້ນ ພີ່ນ້ອງເອີຍ. ກໍຊີ້ແຈງເພີ່ມອີກ ເປັນຫຍັງບ່າວເຈັບຄືບໍ່ບອກນະຕອນນັ້ນວ່າບໍ່ໄດ້ເປັນຫຍັງກັນ ມັນເປັນສາເຫດຫຍັງນະ ແຕ່ວ່າເຮົາຊິຊີ້ແຈງນະ ເພາະວ່ານ້ອງເດີມແບບ ເຮົາໄດ້ຄຸຍແບບນັ້ນນະ ຊິບອກ FC ກໍຢ້ານ FC ອັນນີ້ນະ ຊິເວົ້າ ແມ່ນບໍ່? ຊິເວົ້າ ເຮົາກໍເລີຍ ເອົ້າ ຈັກໜ້ອຍດຽວກໍບັດຫ່າງເຫີນ ເຂົາກໍຊິລືມໄປນະ ປະມານນັ້ນ ເຮົາຄິດວ່າແນວນັ້ນ ເຮົາຄິດວ່າເຮົາຄິດຖືກກັນນະ ແຕ່ວ່າເຮົາຮູ້ໆກັນຢູ່ວ່າເຮົາບໍ່ໄດ້ເປັນຫຍັງກັນກັບນ້ອງເດີມ ແລ້ວກະ FC ມັກເວົ້າວ່າບ່າວເຈັບທຳເພື່ອຍອດວິວ ແຕ່ຖ້າບ່າວເຈັບບໍ່ໄດ້ໄປ ທີມງານບໍ່ໄດ້ໄປ ນ້ອງເດີມ ເຮືອນນ້ອງເດີມບໍ່ແລ້ວ. ແມ່ນ ອາດຈະເຮືອນກໍບໍ່ແລ້ວ ຫ້ອງນ້ຳກໍບໍ່ມີ. ບໍ່ມີ. ແມ່ນ. ແລ້ວກະເຮົາຄອຍບອກຄອຍສອນນ້ອງເພິ່ນຕະຫຼອດ ບໍ່ໃຫ້ລືມບຸນຄຸນອີ່ຫຍັງ ເຮົາບອກຕະຫຼອດ ເຮົາຮູ້ແລ້ວນະ ສອງຄົນເຮົາມັນໄປກັນບໍ່ໄດ້ນະ ມັນ ຄືວ່າອັນນີ້ມີແຟນ ທີ່ຈິງຖາມວ່າເຮົາມີບໍ່ ຄົນລົມຊ່ວງນັ້ນ ເຮົາກໍລົມຄືກັນ ໄອ້ຄົນນີ້ ຄືນ້ອງອີ່ຫຍັງແຫຼະ ກໍຜູ້ໜຶ່ງເນາະ ຕົວແທນຂອງໝູ່ບ້ານເນາະ ຢູ່ສາລະວັນ ນ້ອງອີ່ຫຍັງເດ ນ້ອງຝົນ ນ້ອງມົນ ນ້ອງຫຍັງເດ ກັບເບົາຫຼີນະ ໄປ ນ້ອງຝົນ ນ້ອງຝົນ ນ້ອງຝົນເນາະ ຝົນເວົ້າຢູ່ພຸ້ນແຫຼະ ຢູ່ສາລະວັນ ຢູ່ ສາລະວັນ FC ເຂົາກໍມາເມັ້ນເວົ້າແບບແນວນັ້ນ ເຮົາ ຮົາກໍເລີຍຄິດ ໂອ້ ແມ່ນນະ ເຮົາຢູ່ໃນກອບ ເຮົາກັບນ້ອງເດີມເດ້. ທີ່ຈິງນະ ເຮົາບໍ່ໄດ້ເປັນຫຍັງກັນ ເຮົາເຂີນເລີຍກັບຜູ້ນັ້ນ ເພາະວ່າເຮົາບໍ່ມີຜູ້ສາວເດ້ ແຕ່ວ່າອີ່ຫຼີຢອກໃສ່ ເຮົາກໍວ່າເຮົາມັກ ພໍດີນີ້ ບັດເມືອບ້ານອີ່ຫຍັງນະ ເຮົາກໍວ່າເຮົາກໍມັກໄປເລີຍເດ້ເຮົານະ. ໃນຄລິບ FC ກໍວ່າບໍ່ເຈັບຫຼາຍໃຈແທ້ນະ. ເຮົາກໍຊີ້ແຈງອີກໜ້ອຍໜຶ່ງ ຖ້າເຮົາເຮັດຜິດພາດປະການໃດກໍຂໍໂທດຫຼາຍໆເດີ. ໂດຍ. ຊິເວົ້າຊິວ່າ ທາງທີມງານເຮົາກໍຫາເຮັດແນວໃດວ່າຊິໄດ້ບອກ ຊິບອກຫັ້ນນະ. ແມ່ນ. ບໍ່ກ້າເວົ້າເລີຍ ເຮົາກໍຢ້ານເລີຍ. ບໍ່ເຈັບກໍປຶກສາຢູ່ທີມງານວ່າຊິເຮັດແນວໃດເນາະ ເຮົາຊິໄດ້ຊີ້ແຈງໂຕນີ້. ເຮົາກໍແນະນຳບໍ່ເຈັບວ່າ ກໍແມ່ນໜຶ່ງ ເປີດກ້ອງເວົ້າຢູ່ນຳກັນເລີຍກັບນ້ອງເດີມ ເປີດການເວົ້າເລີຍ ແລ້ວກໍສະແດງຄວາມຈິງໃຈຕໍ່ກັນ ແລ້ວກໍສະແດງ ແລ້ວກໍຂໍໂທດ FC ພໍ່ແມ່ພີ່ນ້ອງ ແລ້ວກໍສາລະພາບຄວາມຈິງເລີຍຢູ່ຫັ້ນ. ສອງ ກໍຄືໃຫ້ບ່າວຕຽງເພິ່ນ ໃຫ້ຊ່ອງບ່າວຕຽງຫັ້ນນະ ໃຫ້ໄປເວົ້າໃນຊ່ອງຂອງບ່າວຕຽງ ເພາະວ່າຫຍັງ ເຮົາກໍນັບຖືເພິ່ນເປັນອ້າຍໃຫຍ່ຜູ້ໜຶ່ງຫັ້ນແຫຼະ ແນວນັ້ນນະ. ແລ້ວກໍອີ່ຫຍັງເດ້ ໂຕທີ່ ຖ້າເຮົາບອກຊ່ວງນັ້ນ ຕອນເຮັດເຮືອນຊ່ວງນັ້ນ ມັນກໍບໍ່ງາມອີກ ຄິດວ່າຈັ່ງຊັ້ນ ຄິດຜິດນະ ກໍເລີຍບໍ່ໄດ້ບອກ. ໂອເຄ ກໍມີແຕ່ປະມານນັ້ນພີ່ນ້ອງເອີຍ. ກໍສຸດທ້າຍທ້າຍສຸດ ກໍບ່າວເຈັບກັບນ້ອງເດີມກໍຍັງຮັກແພງກັນຄືເກົ່າ ເປັນອ້າຍເປັນນ້ອງ. ທາງນ້ອງເດີມ ຄື FC ເບິ່ງເຫັນວ່ານ້ອງເດີມນີ້ໂສກເສົ້າ ແລະ ຍັງຄິດວ່າຍ້ອນບ່າວເຈັບ ບໍ່ແມ່ນ ບໍ່ແມ່ນ ເພາະວ່າເຮົາຜູ້ທີ່ເຫັນຕົວຈິງຫັ້ນນະ ແຊັດຖາມນ້ອງເດີມໂດຍຕົງເລີຍ. ເຮົາເປັນຜູ້ທີ່ເຫັນຕົວຈິງຫັ້ນນະ ຮູ້ວ່າຍ້ອນຫຍັງ ຍ້ອນຫຍັງຫັ້ນນະ. ແຕ່ທີ່ແນ່ໆນີ້ ທີ່ FC ສົງໄສມານານ ແລະ ສົງໄສມາຕະຫຼອດວ່າ ນ້ອງເດີມເປັນແບບນີ້ຍ້ອນບ່າວເຈັບ ອັນນີ້ມັນບໍ່ແມ່ນເດີ ອັນນີ້ບໍ່ແມ່ນ ກໍຄືເຮົາເຫັນມາຕະຫຼອດຫັ້ນນະ ບໍ່ແມ່ນ. ແລະ ຖ້າ FC ຢາກຈະຮູ້ລາຍລະອຽດລົງເລິກຫຼາຍກວ່ານີ້ ກໍແນະນຳໃຫ້ ເພາະວ່ານ້ອງເດີມເພິ່ນກໍມີເຟສເນາະ ໃຫ້ແຊັດໄປຫານ້ອງເດີມໂດຍຕົງເລີຍ. ບ່າວຕູນເຊື່ອວ່ານ້ອງເພິ່ນຈະເລົ່າຄວາມຈິງໃຫ້ພໍ່ແມ່ພີ່ນ້ອງໄດ້ຟັງ ກໍປະມານນັ້ນພີ່ນ້ອງ. ແລ້ວກໍມີອີກ ນ້ອງເດີມວ່າຊິເປີດຄລິບ ແລ້ວກໍອະທິບາຍໃຫ້ FC ຟັງ. ແມ່ນ ມີຢູ່ ນ້ອງເດີມເພິ່ນສັນຍາໄວ້ແລ້ວວ່າຊິບອກ. ແລ້ວກໍຖາມວ່າມີໃຜແດ່ທີ່ຮູ້ວ່າບ່າວເຈັບກັບນ້ອງເດີມບໍ່ໄດ້ເປັນຫຍັງກັນ? ຜູ້ໃດທີ່ແຊັດຫາບ່າວເຈັບຮູ້ເບິດ. ຜູ້ໃຫຍ່ບໍ່? ຜູ້ໃຫຍ່ຮູ້ເບິດ. ບໍ່ໄດ້ເປັນຫຍັງກັນ. ຄົນໃດທີ່ມາຊ່ອຍນ້ອງເດີມຮູ້ເບິດວ່າເຮົາບໍ່ໄດ້ເປັນຫຍັງກັນ. ຫຼັກໆທີ່ຮູ້ກ່ອນໝູ່ກໍຄືແມ່ພິມ ເພາະວ່າລາວເປັນແມ່ຮັກຂອງນ້ອງເດີມ ແລ້ວກໍບ່າວເຈັບ. ລາວຮູ້ກ່ອນໝູ່ເລີຍ. ເຮົາບອກເລີຍ ແມ່ເຮົາບໍ່ໄດ້ເປັນຫຍັງກັນ. ຖ້າແມ່ຢາກຊ່ອຍເຮັດນີ້ນັ້ນ ເຮົາກໍຍິນດີເປັນສະພານບຸນໃຫ້. ຖ້າຊ່ອຍແບບວ່າໃຫ້ມັກຮັກກັນນີ້ບໍ່ໄດ້. ເຮົາບອກເບິດ. ບ່າວເຈັບໄດ້ເວົ້ານັ້ນນະ. ແມ່ນ ຜູ້ໃດແຊັດມານີ້ເຮົາບອກເບິດວ່າເຮົາບໍ່ໄດ້ເປັນຫຍັງກັນເດີ. ປະມານນັ້ນ ເຮົາບອກ. ບໍ່ເຊື່ອນີ້ໃຫ້ ຕົວຢ່າງວ່າແມ່ພິມໄດ້ເຫັນຄລິບນີ້ ແມ່ພິມເມັ້ນມາເລີຍວ່າ ບ່າວເຈັບໄດ້ບອກ ຫຼືບໍ່ໄດ້ບອກເນາະ. ເພາະວ່າເຮົາໄດ້ແຈ້ງແລ້ວ ເຮົາບໍ່ໄດ້ເປັນຫຍັງກັນ. ເຮົາອະທິບາຍທຸກຢ່າງໃຫ້ແມ່ຟັງນະ ມັນເປັນແບບນີ້ ມັນເປັນແບບນີ້. ທີ່ເວົ້ານີ້ກໍບໍ່ແມ່ນວ່າຕໍ່ຕ້ານແມ່ພິມເນາະ ແບບວ່າບໍ່ໄດ້ເວົ້າຕໍ່ຕ້ານຫັ້ນນະ. ແມ່ພິມກໍຮູ້ ເພິ່ນກໍຮູ້ຢູ່ເນາະ. ສຳລັບທີ່ບ່າວເຈັບເວົ້ານີ້ ເວົ້າເລື່ອງແມ່ພິມ ກໍແມ່ພິມຄືຜູ້ໜຶ່ງເດ້ ຜູ້ທີ່ມີພະຄຸນເດ້. ຖ້າບໍ່ມີແມ່ພິມໃນມື້ນັ້ນນີ້ ຄລິບຂອງບ່າວເຈັບກັບບ່າວຕູນນີ້ ອາດຈະບໍ່ໄດ້ດີມາສູ່ມື້ນີ້. ແມ່ນ. ເພາະວ່າແມ່ພິມຄືຜູ້ທີ່ຊື້ໂທລະສັບມາໃຫ້ ຊື້ໂທລະສັບໃຫ້ ຊື້ໄມ. ແມ່ນ ແລ້ວກໍເຮັດເສື້ອໃຫ້ທີມງານ ເຮັດເສື້ອທຸກຢ່າງເລີຍ. ນີ້ ທີ່ໃສ່ຫຍັງອັນນີ້ນີ້ ແມ່ພິມເບິດ. ແລ້ວກໍບ່າວຕູນກໍຂໍເວົ້າຜ່ານຊ່ອງຂອງບ່າວຕູນ ແລ້ວກໍບ່າວເຈັບເລີຍ ຖ້າແມ່ພິມເພິ່ນໄດ້ເບິ່ງ. ສຳລັບທຸກຄຳເວົ້າຂອງແມ່ພິມ ບ່າວຕູນບໍ່ເຄີຍຖືສາ. ອາດຈະເພິ່ນເວົ້າ ຍອມຮັບວ່າແມ່ພິມເວົ້າຕົງໆກັບເຮົາເນາະ ເວົ້າຕົງໆເດ້. ບ່າວຕູນບໍ່ເຄີຍຖືສາ ເພາະວ່າບ່າວຕູນບໍ່ໄດ້ເບິ່ງລາວທີ່ຄຳເວົ້າ ເບິ່ງທີ່ການກະທຳ. ແມ່ນໆ. ເບິ່ງທີ່ການກະທຳ ການກະທຳຂອງເພິ່ນຄືຈິງໃຈ. ແມ່ນ. ຖ້າວ່າເຮັດຄືເຮັດ ຊ່ອຍຄືຊ່ອຍ ຖ້າຮ້າຍຄືຮ້າຍ ແນວນັ້ນຫັ້ນນະແມ່ພິມ. ແມ່ນ. ແຕ່ບັດນີ້ເພິ່ນຊິມາລາວໃຕ້ແລ້ວ ພີ່ນ້ອງເອີຍ ກໍຢ່າລືມຕິດຕາມເບິ່ງນຳກັນເລີຍຈັກໜ້ອຍ ປະມານປີໜ້າ. ແຕ່ວ່າແມ່ເພິ່ນເຂົ້າໃຈເລື່ອງນ້ອງເດີມກັບບ່າວເຈັບ ເຂົ້າໃຈ ໂດຍ ມາກທີ່ສຸດ ຫຼາຍທີ່ສຸດເລີຍ. ທີ່ຈິງໃນ FC ນີ້ ເວົ້າຕໍ່ອີກ ບໍ່ສຸດຈັກເທື່ອ. ເຮົາຕ້ອງຂໍໂທດຫຼາຍໆກັບ FC ນະ ທົ່ວໆໄປ ແບບວ່າມາເບິ່ງມາຊົມນະ ຕ້ອງຂໍໂທດຫຼາຍໆ ແລ້ວກະຄົນໃດທີ່ທັກມາຫາບ່າວເຈັບ ບອກຕະຫຼອດເລີຍ ບໍ່ໄດ້ເປັນຫຍັງກັນແຕ່ດົນນະ. ແຕ່ວ່າເຮົາຊິສະແດງວ່າບຸກຄົນນັ້ນ FC ຄົນນັ້ນ ຫຼືວ່າຜູ້ໃຫຍ່ໃຈບຸນຄົນນັ້ນຢາກຮູ້ອີ່ຫຼີ ເຂົາຈຶ່ງທັກມາຫາ ເຮົາກໍບອກແບບນີ້ ເຮົາບອກເລີຍວ່າເຮົາບໍ່ໄດ້ເປັນຫຍັງກັນ ຄິດພຽງແຄ່ວ່າອ້າຍນ້ອງກັນນະ. ເພາະວ່າບ່າວເຈັບກໍ ຖາມວ່າບ່າວເຈັບລົມບໍ່ຜູ້ສາວ ລົມຕະຫຼອດ ລົມ ເຫັນຜູ້ໃດກໍລົມ ແຕ່ວ່າບໍ່ຕິດອີ່ຫຼີ ອັນນີ້ຍອມຮັບ. ໂອເຄ ກໍປະມານນີ້ພີ່ນ້ອງເອີຍ ຖ້າຢາກຮູ້ລາຍລະອຽດຫຍັງ ກໍດຽວຈະມີຄລິບໜ້າບໍ່ ຈະມາອະທິບາຍຕື່ມ ແລະຄອມເມັນມາເລີຍວ່າບໍ່ເຂົ້າໃຈບ່ອນໃດ ຢາກຮູ້ເພີ່ມເຕີມບ່ອນໃດ ສາມາດຄອມເມັນມາໄດ້ພີ່ນ້ອງເນາະ. ແລ້ວກໍທ້າຍສຸດນີ້ກໍຕ້ອງຂໍໂທດຫຼາຍໆມາຍັງ FC ຂອງນ້ອງເດີມ ຖ້າເຮົາເວົ້າຫຍັງຜິດພາດປະການໃດ ກໍຕ້ອງຂໍໂທດຂໍອະໄພນຳຫຼາຍໆ. ເຮົາກໍຍັງຮັກແພງກັນຄືເກົ່າກັບນ້ອງເພິ່ນນັ້ນແຫຼະ ເຫັນກັນຢູ່ໃສກໍທັກຫາກັນຄືເກົ່າ ກໍຍັງຮັກແພງກັນຄືເກົ່າກັບນ້ອງເດີມເພິ່ນ. ນ້ອງເດີມກໍເປັນນ້ອງຜູ້ໜຶ່ງທີ່ແບບວ່າໜ້າຮັກ ໜ້າຮັກ ຍອມຮັບວ່າໜ້າຮັກນ້ອງເພິ່ນ. ເຫັນກັນແຖວລະຫວ່າງທາງຍ່າງ ນ້ອງເພິ່ນກໍທັກທາຍສະບາຍດີ ກໍປະມານນັ້ນພີ່ນ້ອງເນາະ. ດຽວ ໂອເຄພີ່ນ້ອງເນາະ ກະມັນຊິຍືດຊິຍາວແລ້ວ ບ່າວຕູນກັບບ່າວເຈັບກະຊິຂໍໂຕອາບນ້ຳອາບໃນ ແລ້ວກະຫາຫຼັບຫານອນ. ດຽວມື້ອື່ນຊິຕື່ນສວຍ ບໍ່ທັນບ່າວຕຽງ ເພິ່ນຊິອອກເມືອແຕ່ດຶກໆເດ້ເພິ່ນວ່າ ຢ້ານບໍ່ທັນເດ້ ບໍ່ທັນບ່າວຕຽງ ເພິ່ນຊິອອກເມືອແຕ່ດຶກ. ຕອນນີ້ກໍດຶກລະ ແມ່ນ ຕອນນີ້ກໍດຶກແຮງແລ້ວ ແຕ່ວ່າຢ້ານເພິ່ນຊິອອກເມືອຕັ້ງແຕ່ 4-5 ໂມງເຊົ້າຊີ້ນະ ເຮົາກໍຍັງນອນ ນອນກົນຢູ່ ເພາະເຮົາກໍຕື່ນສວຍແດ່. ແມ່ນ ໂອເຄ ກໍປະມານນີ້ພີ່ນ້ອງເນາະ ກໍສຳລັບຄລິບນີ້ກໍມີແຕ່ວ່າ ນີ້ແຫຼະ ກໍຄືເອົາບ່າວເຈັບມາຊີ້ແຈງ ກໍຄືບໍ່ແມ່ນວ່າບ່າວຕູນເຂົ້າຂ້າງບ່າວເຈັບ ຫຼືວ່າບໍ່ແມ່ນວ່າຢາກເຂົ້າຂ້າງຝ່າຍໃດຝ່າຍໜຶ່ງ ແຕ່ບ່າວຕູນເວົ້ານີ້ກໍເວົ້າຕາມທີ່ເຫັນ ແລະ ບ່າວຕູນຍັງບໍ່ໄດ້ຢືນຢັນວ່າແມ່ນຄວາມຈິງທຸກປະການທີ່ບ່າວຕູນເວົ້າ ສຳລັບໂຕນີ້ພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ບ່າວຕູນກັບບ່າວເຈັບກໍຊິຂໍໂຕລາກ່ອນ ແຕ່ວ່າກ່ອນອື່ນໝົດຕ້ອງຂອບອົກຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານທີ່ຕິດຕາມຮັບຊົມຄລິບຂອງບ່າວຕູນ ຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຖ້າຜິດພາດປະການໃດສາມາດຕຳໜິຕິຊົມໄດ້ ສຳລັບບ່າວຕູນ ແລະ ກໍບ່າວເຈັບກໍຍິນດີທີ່ຈະປັບປຸງໃຫ້ມັນດີຂຶ້ນ. ໂອເຄ ພໍ້ກັນໃໝ່ ສຳລັບຄລິບນີ້ຂໍລາໄປກ່ອນ ແຕ່ວ່າເຈີກັນມື້ອື່ນ. ມື້ນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເອີຍ. ໄປແລ້ວ ເຈີກັນຕອນເຊົ້າມື້ອື່ນ.